າຍດີທຸກຄົນເນາະ, ມື້ນີ້ກໍມາພົບກັບບ່າວຫາງອີກຄືເກົ່າ. ມື້ນີ້ເຮົາຊິໄປເອົາອັນຜັກກາດເນາະ ມາເຮັດແກງເຊີອັນປາເນາະ ປາປິງເນາະ. ນີ້ອຸປະກອນຂອງເຮົາ ມີຄຸເນາະ, ເຮົາໄປເອົາຜັກກາດກ່ອນເນາະ. ແກງຜັກກາດເນາະ ເຊີປາປິງ ກໍແມ່ນເປັນອາຫານທີ່ວ່າທ້ອງຖິ່ນບ້ານເຮົາ ທີ່ມີລົດຊາດແຊບເນາະ. ແລ້ວກໍແມ່ນວ່າຄວາມວ່າຂອງເນາະ ເຮັດແກງອັນຜັກກາດເຊີປາປິງ ຈັ່ງແມ່ນຫອມ ຈັ່ງແມ່ນນົວ ອັນຕະປາ ຄວາມຄັກກໍຊິເປັນແນວໃດ ໄປເບິ່ງນຳກັນໄດ້ເລີ. ອັນນີ້ກໍແມ່ນສວນຜັກກາດຂອງເຮົາເອງເນາະ, ມັນຕຶບແຮງ ເຮົາຊິຢອນອອກ ມັນຍັງນ້ອຍກໍຢ່າ. ຫຼັງຈາກທີ່ວ່າເຮົາໄລ່ຜັກແລ້ວເນາະ ເຮົາກໍມາລ້າງ ມາລ້າງສອງສາມນ້ຳແຫຼະ ໃຫ້ມັນສະອາດ ເພາະວ່າຜັກກາດເຮົາຍັງນ້ອຍເນາະ ມັນຈະມີດິນເອໜ້ອຍໜຶ່ງ. ຫຼັງຈາກນັ້ນເນາະ ເຮົາກໍເອົາອັນປາມາປິງເນາະ ໃຫ້ມີຄວາມຫອມ ແລ້ວກໍໃຫ້ມັນໂຄເນາະ ເວລາເຮົາເຮັດແກງມັນຈຶ່ງບໍ່ເປື່ອຍເນາະ. ຫຼັງຈາກປາເຮົາສຸກແລ້ວເນາະ ເຮົາກໍເອົາໝໍ້ມາຕົ້ມນ້ຳ ຕັ້ງໝໍ້ ແລ້ວກໍໃສ່ເກືອ ໃສ່ໝາກເຜັດປົ່ນເນາະ. ພໍນ້ຳຟົດແລ້ວເນາະ ເຮົາກໍເອົາຕະປາປິງລົງໄປເຊີ. ແລ້ວກໍເອົາຜັກທີ່ເຮົາລ້າງສະອາດແລ້ວເນາະ ລົງໄປເຊີ. ຕົ້ມອີກໜ້ອຍໜຶ່ງເນາະ ບໍ່ທັນໄດ້ຕົ້ມແຮງເນາະ ເພາະວ່າຜັກກາດເຮົາມັນຍັງນ້ອຍນີ້. ແລ້ວກໍຄົນໜ້ອຍໜຶ່ງ ເອົາມາຈີມເບິ່ງເລີຍ ແຈບບໍ່ເລີຍ. ແຈບແລ້ວ. ແລ້ວກໍເຮົາມາຕັກໃສ່ຖ້ວຍໃສ່ປານເນາະ. ແລະນີ້ກໍຄືແກງຜັກກາດເຊີປາປິງ ແລ້ວກໍອຸ້ມລູກອຸ້ມເຕົ້າ ບອກແຕ່ເຮືອນແຕ່ຍາວມາກິນເຂົ້າເນີ. ແກງຜັກກາດໃສ່ປາປິງ ເຂົ້າກັນໄດ້ດີກັບເຂົ້າໜຽວຮ້ອນໆ ເປັນແກງທີ່ມີຄວາມຫອມ ແລະກໍສົດຊື່ນເວລາຮູດນ້ຳແກງ. ທຸກຄົນລອງໄປເຮັດກິນເບິ່ງເນີ. ຂໍຂອບໃຈ.